ທ່ານພະຍາ ພະນະທ່ານຮັກບ້ານຮັກເມືອງ, ທ່ານຜູ້ມີກຽດ, ພີ່ນ້ອງຊາດທຸກໆເຜົ່າທີ່ຮັກແພງ ແລະ ນັບຖື. ເໝືອນທຸກໆປີ ໃນມື້ນີ້ພວກທ່ານໄດ້ນຳມາທ່ານທູນຖ້ວຍ ຊຶ່ງຜ້າພະລາຊະບາສີຫຼວງ ແລະ ໄດ້ຖ້ວຍພະພອນໄຊຄາຖາມຸງຄຸນ ນຳໂດຍທ່ານພາມມະນາ ມະຫາລາຊະຄູ. ຂ້າພະເຈົ້າໃນນາມອົງລາຊະທາຍາດແຫ່ງສະເຫວດຕະສັດລ້ານຊ້າງຮົ່ມຂາວ ແລະ ພັນຊະຍາ ພ້ອມດ້ວຍອົງສະເດັດຜູ້ສຳເລັດລາຊະການແຜ່ນດິນຕາມພະເນດພະກັນຂອງພະບາດສົມເດັດພະເຈົ້າມະຫາຊີວິດລາວ ແລະ ປະທານແຫ່ງພະຍາຕິວົງ ລາຊະວົງລ້ານຊ້າງຮົ່ມຂາວ ແລະ ພັນຊະຍາ ຂໍສະແດງຄວາມໂສມະນັດປາບປື້ມປີຕິຍິນດີເປັນຢ່າງຍິ່ງທີ່ສຸດ ທີ່ພວກທ່ານທັງຫຼາຍຍັງຍຶດໝັ້ນໃນວັດທະນະທຳຮີດເກົ່າຂອງຫຼັງ ປະເພນີອັນດີງາມຂອງຊາວລາວເຮົາໄວ້ຕະຫຼອດມາ, ຈຶ່ງຂໍນ້ອມຮັບເອົາຜ້າພະລາຊະບາສີຫຼວງນີ້ ແລະ ຂໍຂອບໃຈນຳພວກທ່ານຢ່າງເລິກເຊິ່ງ. ເໝືອນດັ່ງທຸກໆປີ, ຂ້າພະເຈົ້າຂໍຖືໂອກາດນີ້ສົ່ງພະລາຊະສານໄປເຖິງພີ່ນ້ອງລາວເຮົາທຸກໆເຜົ່າທຸກໆທົ່ວໂລກ. ສະຫະພັນລາຊະວົງລ້ານຊ້າງຮົ່ມຂາວ ລ້ານຊ້າງ ແມ່ນຍຶດໝັ້ນສະເໝີມານະໂຍບາຍໂຮມລາວພາຍໃຕ້ປະຊາທິປະໄຕຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ. ພວກຂ້າພະເຈົ້າໄດ້ຕິດຕາມສະຖານະການໂລກກ່ຽວກັບລາວບໍ່ໄດ້ຂາດ. ໃນປີ 2016 2017 ນີ້ ກໍໄດ້ມີເຫດການທີ່ໜ້າສົນໃຈຫຼາຍໆຢ່າງ. ກອງປະຊຸມຫຼວງຄັ້ງທີ 10 ຂອງພັກປະຊາຊົນປະຕິວັດລາວໃນເດືອນມົກກະລາ 2016 ໄດ້ເລືອກຕັ້ງເອົາຄະນະຜູ້ນຳໃໝ່, ແຕ່ໜ້າເສຍດາຍ ເມື່ອໄດ້ຟັງຄຳປາໄສຂອງຫົວໜ້າພັກຜູ້ໃຫຍ່ຜູ້ໃໝ່ນີ້ແລ້ວ, ປະຊາຊົນລາວກໍໝົດຫວັງໄປຕາມກັນ. ລັດທິຜະເດັດການອັນຮ້າຍແຮງນີ້ຈະບໍ່ຜ່ອນຄາຍລົງ. ລາວກໍຢູ່ໃຕ້ການຄວບຄຸມຂອງຫວຽດນາມ ແລະ ຈີນຕໍ່ໄປ. ເຖິງແມ່ນວ່າສອງປະເທດນີ້ຕ່າງກໍພະຍາຍາມ ແຕ່ມີອິດທິພົນໃນລາວແຂ່ງຂັນ. ຍາມໃດລາວເຮົາຈຶ່ງຈະມີປະຊາທິປະໄຕ ແລະ ເສລີພາບເພື່ອພັດທະນາປະເທດໃຫ້ພົ້ນຈາກຄວາມທຸກຈົນ? ປະຊາຊົນລາວທຸກໆຄົນຕຶກຕອງເລື່ອງນີ້ເປັນປະຈຳ. ໃນປີ 2016 ນີ້ແມ່ນລາວເປັນປະທານວຽນຂອງສະມາຄົມເອຊຽນ. ການປະຊຸມໃຫຍ່ໄດ້ຈັດຂຶ້ນທີ່ລາວ ວັນທີ 6 ຫາວັນທີ 8 ກັນຍາ 2016 ເປັນໂອກາດໃຫ້ທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດ ໄດ້ຢ້ຽມຢາມລາວ ແລະ ພົບປະກັນຢູ່ຜູ້ນຳປະເທດຕ່າງໆຂອງເອຊຽນ. ກ່ຽວກັບລາວ, ຄະນະອາເມລິກາບໍ່ໄດ້ເວົ້າເຖິງການປະຕິຮູບຈາກລັດທິລາວຜະເດັດການໄປສູ່ປະຊາທິປະໄຕ, ມີແຕ່ໄດ້ສະເໜີການຮ່ວມມືລາວອາເມລິກັນໃຫ້ຫຼາຍຂະແໜງ. ອັນສຳຄັນກໍແມ່ນເລື່ອງສິດທິມະນຸດ, ການຄ້າ, ການສຶກສາ, ການຮັກສາສິ່ງແວດລ້ອມ ແລະ ການຮັກສາຄວາມສະຫງົບ. ທ່ານຍັງໄດ້ກ່າວຮັບຮູ້ວ່າໃນເວລາສົງຄາມຫວຽດນາມ ມີການຖິ້ມລະເບີດໃສ່ປະເທດລາວເຮົາຫຼາຍລ້ານໂຕນ, ບາງໜ່ວຍກໍບໍ່ແຕກ, ແຕ່ມາແຕກຫຼາຍເດືອນຫຼາຍປີຕໍ່ມາ, ເຮັດໃຫ້ປະຊາຊົນລາວ ຊາວໄຮ່ຊາວນາບາດເຈັບລົ້ມຕາຍ. ທ່ານປະກາດວ່າຈະເພີ່ມງົບປະມານໃຫ້ເປັນ 90 ລ້ານໂດລາ ສຳລັບ 3 ປີຂ້າງໜ້ານີ້ ເພື່ອກູ້ລະເບີດບໍ່ແຕກນີ້ໃຫ້ໄວຂຶ້ນ. ນອກນີ້ເຮົາຍັງສົນໃຈ ຈຶ່ງຊອມເບິ່ງວ່ານະໂຍບາຍໃໝ່ຂອງສະຫະລັດກ່ຽວກັບຈີນ, ຫວຽດນາມ ແລະ ປະເທດໃນເຂດອາຊີປາຊີຟິກຈະເປັນແນວໃດແທ້. ອີກບັນຫາໜຶ່ງທີ່ເຮົາບໍ່ຄວນລືມ ແມ່ນການບໍ່ຖືກຕ້ອງກັນລະຫວ່າງກຸ່ມປະເທດໃນເຂດທະເລຈີນ, ຈີນ, ຫວຽດນາມ, ຟີລິບປິນ, ມາເລເຊຍ, ບຣູໄນ ແລະ ໄຕ້ຫວັນ ໄດ້ທວງເອົາກຳມະສິດຂອງໝູ່ເກາະໃນທະເລຈີນ. ໝູ່ເກາະເຫຼົ່ານີ້ມີຊັບທຳມະຊາດລາຄາສູງ. ໃນເດືອນກໍລະກະດາ 2016 ສານໂລກໄດ້ຕັດສິນຕໍ່ການຟ້ອງຂອງຟີລິບປິນວ່າຈີນບໍ່ມີສິດເປັນເຈົ້າຂອງດອນທີ່ຈີນຄວບຄຸມຢູ່ໃນປັດຈຸບັນນີ້, ແຕ່ຈີນໄດ້ປະກາດບໍ່ຮັບຮູ້ການຕັດສິນດັ່ງກ່າວ. ສະຖານະການນີ້ເປັນລະເບີດສຸກໃນ ຈະແຕກອອກມາເມື່ອໃດກໍບໍ່ຮູ້. ປະເທດເຮົາກໍອາດຈະຖືກດຶງເຂົ້າຮ່ວມໃນວິກິດອັນນີ້ໂດຍຈີນ ຫຼື ຫວຽດນາມ. ທີ່ເລົ່າມານີ້ແມ່ນເຫດການໃຫຍ່ທີ່ເຮົາຕ້ອງຕິດຕາມເບິ່ງ, ແຕ່ບັນຫາຄວາມທຸກຈົນຂອງປະຊາຊົນລາວເຮົາ ແມ່ນເປັນທີ່ຫ່ວງໃຍທີ່ສຸດ. ຈະແກ້ໄຂໄດ້ ກໍຕ້ອງມີການປະຕິຮູບລັດທິການປົກຄອງພາຍໃຕ້ການຄວບຄຸມຂອງຄະນະຜູ້ນຳຄອມມູນິດຊຸດໃໝ່ນີ້, ການປະຕິຮູບນັ້ນຈະບໍ່ເກີດ. ສະນັ້ນ, ການຕໍ່ສູ້ຂອງປະຊາຊົນລາວທັງໃນ ແລະ ນອກປະເທດ ກໍຈະທະວີຂຶ້ນຕື່ມ. ສະຖາບັນລາຊະວົງລ້ານຊ້າງຮົ່ມຂາວ ສະໜັບສະໜູນຢ່າງສະເໝີພາບທຸກໆອົງການການເມືອງທີ່ມີບົດບາດໃນການຕໍ່ສູ້ເອົາປະຊາທິປະໄຕ ແລະ ເສລີພາບມາສູ່ລາວເຮົາ. ໃນໂອກາດວັນສັງກາດສັງຂານຂຶ້ນປີໃໝ່ ປ່ຽນລາສີມາປີເປັນລະກາ ແປວ່າປີໄກ່ ນາງສັງຂານສະເດັດຂຶ້ນຂີ່ຫຼັງມະຫິງສາ ຫຼືວ່າຄວາຍລົງມາ ພຸດທະສັກກະລາດ 2560 ຂ້າພະເຈົ້າຂໍປະສິດປະສາດພອນປີໃໝ່ໃຫ້ແດ່ພວກທ່ານທັງຫຼາຍ, ຈົ່ງປະສົບແຕ່ຄວາມຢູ່ເຢັນເປັນສຸກ, ອຸດົມສົມບູນ, ຄ້ຳພຸດທະສາສະໜາໃຫ້ຈະເລີນຮຸ່ງເຮືອງຕະຫຼອດໄປດ້ວຍເທີ້ນ. ອາຍຸ ວັນໂນ ສຸຂັງ ພະລັງ.